ຊົມເຊີຍວັນກຳມະກອນສາກົນຄົບຮອບ 140 ປີຢ່າງສຸດໃຈ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບທ່ານເຂົ້າສູ່ລາຍການກຳມະບານລາວ. ມາພົບກັນໃນໄລຍະນີ້ກໍຍັງຢູ່ໃນທ່າມກາງບັນຍາກາດທີ່ຫຼາຍພາກສ່ວນ ກໍຄືບັນດາສະຫະພັນກຳມະບານກະຊວງ, ອົງການ, ນະຄອນຫຼວງ ແລະ ແຂວງ ກໍໄດ້ພ້ອມກັນສ້າງຜົນງານ ເພື່ອສະເຫຼີມສະຫຼອງວັນກຳມະກອນສາກົນ ແລະ ກໍຍັງຈັດຕັ້ງປາຖະກະຖາຫວນຄືນມູນເຊື້ອວັນກຳມະກອນສາກົນຄົບຮອບ 140 ປີ ຢ່າງເປັນຂະບວນທີ່ຟົດຟື້ນ ແລະ ມີຄວາມໝາຍສຳຄັນ. ຕໍ່ໄປຂໍເຊີນທ່ານຮັບຊົມຂ່າວໃນໄລຍະທຳອິດກັນກ່ອນ. ເນື່ອງໃນໂອກາດສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 140 ປີ ວັນທີ 1 ພຶດສະພາ ປີ 1886 ຫາວັນທີ 1 ພຶດສະພາ 2026, ທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ພ້ອມດ້ວຍຄະນະປະທານສູນກາງສະຫະພັນກຳມະບານລາວ ໄດ້ລົງພົບປະໂອ້ລົມຢ້ຽມຢາມສະມາຊິກກຳມະບານ, ກຳມະກອນ ແລະ ຜູ້ໃຫ້ງານ ຢູ່ເຂດພັດທະນາກວມລວມໄຊເສດຖາ ນະຄອນຫຼວງວຽງຈັນ ໃນວັນທີ 8 ພຶດສະພາ 2026. ເຂົ້າຮ່ວມມີທ່ານ ຄຳຜອຍ ວັນນະສານ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ມີຄະນະປະທານສູນກາງສະຫະພັນກຳມະບານລາວ, ຫົວໜ້າກົມ, ຮອງຫົວໜ້າກົມສະຫະພັນກຳມະບານນະຄອນຫຼວງວຽງຈັນ, ພ້ອມດ້ວຍພະນັກງານລັດຖະກອນ ແລະ ສະມາຊິກກຳມະບານພາຍໃນຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ ເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານ ທະນົງສິນ ແສງພະວົງ ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ ໄດ້ລາຍງານສະພາບລວມກ່ຽວກັບການລົງທຶນຢູ່ໃນເຂດເສດຖະກິດພິເສດນະຄອນຫຼວງວຽງຈັນ ເຊິ່ງປະກອບມີຫ້າແຫ່ງ, ໂດຍມີແຮງງານທັງໝົດ 9,662 ຄົນ, ແຮງງານພາຍໃນ 7,118 ຄົນ ແລະ ແຮງງານຕ່າງປະເທດ 2,544 ຄົນ. ນອກຈາກນີ້ຍັງມີຄວາມຕ້ອງການແຮງງານອີກຫຼາຍພັນຄົນ. ຈາກນັ້ນ ທ່ານນາງ ສົມມະນີຈັນ ໄຊສະໄໝ ປະທານກຳມະບານຮາກຖານຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ ໄດ້ລາຍງານຫຍໍ້ກ່ຽວກັບການເຄື່ອນໄຫວວຽກງານກຳມະບານໃນໄລຍະຜ່ານມາ, ເຊິ່ງໄດ້ຍົກໃຫ້ເຫັນເຖິງຄວາມເອົາໃຈໃສ່ຂອງຄະນະນຳໃນການປັບປຸງຊີວິດການເປັນຢູ່, ການປົກປ້ອງສິດຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ, ກຳມະກອນ ແລະ ຜູ້ໃຫ້ງານ, ເຊິ່ງເປັນກຳລັງແຮງຕົ້ນຕໍໃນການຊຸກຍູ້ການລົງທຶນ ແລະ ການພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນໃຫ້ມີຄວາມເຂັ້ມແຂງ. ໂອກາດນີ້ ທ່ານ ຄຳພັນ ເຜີຍຍະວົງ ໄດ້ປາຖະກະຖາຫວນຄືນມູນເຊື້ອແຫ່ງການເຕີບໃຫຍ່ຂະຫຍາຍຕົວຂອງຊົນຊັ້ນກຳມະກອນໃນທົ່ວໂລກ ຕິດພັນກັບການເຕີບໃຫຍ່ຂະຫຍາຍຕົວຂອງຊົນຊັ້ນກຳມະກອນລາວ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ. ວັນກຳມະກອນສາກົນບໍ່ພຽງແຕ່ເປັນວັນພັກຜ່ອນເທົ່ານັ້ນ, ແຕ່ເປັນສັນຍະລັກແຫ່ງຄວາມສາມັກຄີ, ການຕໍ່ສູ້ເພື່ອຄວາມຍຸຕິທຳ ແລະ ສິດທິມະນຸດຂອງຜູ້ໃຫ້ງານ. ພ້ອມກັນນັ້ນ, ທ່ານຍັງໄດ້ຍົກໃຫ້ເຫັນເຖິງຄວາມສຳຄັນຂອງກຳມະກອນ. ອັນທີໜຶ່ງນີ້ ຂ້າພະເຈົ້າເຫັນວ່າ ໄດ້ເປັນໄຊຊະນະອັນຍິ່ງໃຫຍ່ຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານຢູ່ບັນດາປະເທດທຶນນິຍົມ ທີ່ໄດ້ລຸກຂຶ້ນຕໍ່ສູ້ດ້ວຍນ້ຳໃຈອັນກ້າຫານ ແລະ ກໍເພື່ອທວງເອົາສິດ ແລະ ກໍຜົນປະໂຫຍດອັນຊອບທຳຂອງຕົນ ເຊິ່ງໄດ້ບັງຄັບໃຫ້ບັນດາພວກນາຍທຶນ ຕ້ອງໄດ້ຫຼຸດ ຕ້ອງໄດ້ຍອມຮັບ ແລະ ກໍຫຼຸດພົ້ນຈາກການບັງຄັບ ຫຼື ການກົດຂີ່ຂູດຮີດຊາວກຳມະກອນໃນການອອກແຮງງານ ມື້ນີ້ຈາກ 14 ເຖິງ 15 ຊົ່ວໂມງຕໍ່ມື້ນະ ມາຍັງເຫຼືອແຕ່ 8 ຊົ່ວໂມງຕໍ່ມື້. ອັນນີ້ແມ່ນເປັນອັນໄຊຊະນະໃຫຍ່ຂອງຊົນຊັ້ນກຳມະກອນທີ່ຕໍ່ສູ້ເພື່ອຈະເອົາສິດເສລີພາບຂອງຕົນ. ອັນທີສອງມານີ້ແມ່ນສະແດງເຖິງບາດລ້ຽວປະຫວັດສາດ ເປັນບາດລ້ຽວປະຫວັດສາດອັນສຳຄັນອັນໜຶ່ງ ໃນການລົບລ້າງອັນນັ້ນ ລະບອບກົດຂີ່ຂູດຮີດ ຂອງອັນ ແລະ ກົດໜ່ວງຂອງອັນລະບອບນາຍທຶນຕໍ່ຊາວກຳມະກອນໂລກນີ້ ຕໍ່ກັບຊາວກຳມະກອນໂລກ. ເຊິ່ງອັນນັ້ນ ຊົນຊັ້ນກຳມະກອນໄດ້ມີມູນເຊື້ອ ແລະ ກໍມີລັກສະນະລິເລີ່ມຂອງກຳມະກອນ ເຊິ່ງທາງນາມບາງແກ່ນກໍໄດ້ຢັ້ງຢືນວ່າ ມີແຕ່ຊົນຊັ້ນກຳມະກອນເທົ່ານັ້ນທີ່ສາມາດລຶບລ້າງໃນລະບອບທຶນນິຍົມ ແລ້ວສ້າງຕັ້ງລະບອບຄອມມູນິດຄືນແທນ. ອັນນີ້ກໍຍ້ອນວ່າຊົນຊັ້ນກຳມະກອນນີ້ມີລັກສະນະລິເລີ່ມ ຄືເປັນຊົນຊັ້ນທີ່ມີນ້ຳໃຈກ້າຫານ ຕໍ່ສູ້ເດັດດ່ຽວ ໜຽວແໜ້ນກວ່າໝູ່. ຄວາມດຸໝັ່ນ ຄົ້ນຄວ້າຮ່ຳຮຽນເອົາຄວາມຮູ້ທາງດ້ານວິທະຍາສາດ ແລະ ເຕັກນິກ ລະດັບສູງຂຶ້ນເລື້ອຍໆ ຈຶ່ງເປັນຊົນຊັ້ນທີ່ມີຄວາມກ້າວໜ້າກວ່າໝູ່ ກວ່າໝູ່ ແລະ ກໍເປັນຊົນຊັ້ນທີ່ມີຄວາມສາມັກຄີເລິກເຊິ່ງ ແລະ ກໍກວ້າງຂວາງ ແລະ ກໍສາມັກຄີສາກົນຢ່າງປ່ອງໃສ ແລະ ກໍສາມາດດຶງດູດເອົາຫຼາຍຊັ້ນຄົນເຂົ້າໃນຂະບວນການປະຕິວັດໄດ້. ເປັນຊົນຊັ້ນທີ່ມີລະບຽບວິໄນເຂັ້ມງວດ. ຄືຜູ້ຊາຍຮູ້ແຫຼະ ກຳມະກອນມັນມີລະບຽບ ຄືທາງຜູ້ອຳນວຍການລາຍງານອັນກີ້ນີ້ແຫຼະວ່າ ມັນມີໂມງມີເວລາເຮັດວຽກເຮັດງານ ມີວິໄນໃນການອອກແຮງງານ. ມັນເປັນຊົນຊັ້ນກຳມະກອນນີ້ເປັນຊົນຊັ້ນທີ່ມີຄວາມເຂັ້ມງວດ ເປັນຊົນຊັ້ນທີ່ມີສະຕິຕໍ່ການຈັດຕັ້ງສູງ ແລະ ກໍເປັນຜູ້ປະສົມປະກ່ຽວລະຫວ່າງຜົນປະໂຫຍດສ່ວນບຸກຄົນກັບລວມໝູ່ ແລະ ຂອງຊາດ. ເປັນຊົນຊັ້ນທີ່ມີຄວາມມານະອົດທົນ ແລະ ກໍມີຄວາມຕື່ນຕົວດ້ວຍຕົນເອງ ເປັນຜູ້ທີ່ມີວິໄສທັດກວ້າງໄກໃນການຕີລາຄາບັນຫາ ແລະ ກໍສັງລວມພຶດຕິກຳທີ່ຈິງໃຫ້ກາຍເປັນທິດຊີ້ນຳຂອງຊົນຊັ້ນກຳມະກອນ ຂອງຊັ້ນກຳມະກອນໃນການເຄື່ອນໄຫວຂອງຕົນໃນຕອນນັ້ນນີ້. ອັນນີ້ມັນກໍເຫັນວ່າມັນເປັນອັນ ຈຶ່ງຈາກວັນທີ 1 ເດືອນ 5 ນີ້ ພຶດສະພານີ້ ຈຶ່ງເຮັດໃຫ້ກຳມະກອນຊັ້ນຄົນເຂົາມີຄວາມກ້າວໜ້າ ແລະ ມີຄວາມລຸກຮືຂຶ້ນ ເພື່ອສ້າງຕົນເອງໃຫ້ເປັນຊົນຊັ້ນທີ່ມີກ້າວໜ້າ ມີຄວາມສີວິໄລ. ໃນວັນທີ 7 ພຶດສະພາ 2026 ທີ່ຫ້ອງວ່າການສູນກາງພັກ, ສາຍຄຳ ພອຍວັນນະສານ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ໄດ້ເຂົ້າຮ່ວມຮັບຟັງປາຖະກະຖາວັນສ້າງຕັ້ງພັກຄອມມູນິດກູບາຄົບຮອບ 65 ປີ ວັນທີ 16 ເມສາ ປີ 1961 ຫາວັນທີ 16 ເມສາ ປີ 2026. ເປັນກຽດເຂົ້າຮ່ວມຂອງສະຫາຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີບັນດາສະຫາຍການນຳຂັ້ນສູງພັກລັດ, ຜູ້ຕາງໜ້າບັນດາກະຊວງ, ອົງການທຽບເທົ່າ ແລະ ແຂກຮັບເຊີນເຂົ້າຮ່ວມ. ໃນພິທີ ສະຫາຍນາງ ແອນນາ ວຽນສະຕາວັນເດດ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດກູບາປະຈຳລາວ ໄດ້ຍົກໃຫ້ເຫັນເຖິງວັນສ້າງຕັ້ງພັກຄອມມູນິດກູບາ ແລະ ປະຫວັດສາດທີ່ມີລັກສະນະອັນແທ້ຈິງຂອງສັງຄົມນິຍົມແຫ່ງການປະຕິວັດກູບາໃນຕະຫຼອດໄລຍະ 65 ປີຜ່ານມາ, ເຊິ່ງໄດ້ຖືກປະກາດສ້າງຕັ້ງຂຶ້ນໃນຂະນະທີ່ປະເຊີນກັບການຮຸກຮານຈາກພາຍນອກ. ຈາກໄຊຊະນະອັນຍິ່ງໃຫຍ່ ໄດ້ເປັນການບັນທຶກໄວ້ໃນໜ້າປະຫວັດສາດ ເປັນຈຸດກຳເນີດຂອງພັກຄອມມູນິດກູບາ. ພັກຄອມມູນິດກູບາໄດ້ມີບົດບາດສຳຄັນໃນການສົ່ງເສີມ ແລະ ສ້າງຄວາມສາມັກຄີອັນແໜ້ນແຟ້ນຂອງຊາດກູບາ, ຊົນຊັ້ນກຳມະກອນ ແລະ ນັກປະຕິວັດ, ໂດຍໄດ້ຮັບການພິສູດຢ່າງຈະແຈ້ງຜ່ານຄວາມກ້າຫານ ແລະ ການເສຍສະຫຼະອັນສູງສົ່ງຂອງຊົນຊັ້ນກຳມະກອນ ແລະ ຊາວກະສິກອນ ຜູ້ທີ່ອຸທິດແຮງກາຍ ແລະ ເລືອດເນື້ອເພື່ອປົກປ້ອງອະທິປະໄຕຂອງຊາດ ແລະ ອຸດົມການສັງຄົມນິຍົມຂອງພັກຄອມມູນິດກູບາ ຍັງສືບຕໍ່ມີບົດບາດເປັນກຳລັງນຳພາຫຼັກຂອງສັງຄົມກູບາ ແລະ ໄດ້ຮັບການສະໜັບສະໜູນອັນແຂງແຮງຈາກລັດຖະບານ ແລະ ປະຊາຊົນ ໄດ້ນຳພາຊີ້ນຳຂະບວນການກໍ່ສ້າງສັງຄົມນິຍົມຂອງການປະຕິວັດກູບາໃຫ້ກ້າວໜ້າຢ່າງໝັ້ນຄົງ. ໃນໂອກາດນີ້ ທ່ານຍັງໄດ້ສະແດງຄວາມຮູ້ສຶກພາກພູມໃຈຢ່າງຍິ່ງທີ່ໄດ້ຄຽງຂ້າງກັບພັກປະຊາຊົນປະຕິວັດລາວ ແລະ ສະແດງຄວາມຂອບໃຈອັນສູງສົ່ງຕໍ່ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສຳລັບການສະໜັບສະໜູນຢ່າງໜັກແໜ້ນໃນການເສີມຂະຫຍາຍສາຍພົວພັນທີ່ມີມູນເຊື້ອມາແຕ່ຍາວນານ ລະຫວ່າງສອງພັກອັນເປັນແກນກາງຂອງຄວາມສຳພັນທາງການເມືອງ ແລະ ການຮ່ວມມືທະວິພາຄີລະຫວ່າງສອງປະເທດຂອງພວກເຮົາ. ໃນວັນທີ 8 ພຶດສະພາ 2026 ທ່ານ ຄຳພອຍ ວັນນະສານ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ໄດ້ຕ້ອນຮັບທ່ານ ຈອງ ບຢອງຊູ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດເກົາຫຼີ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ. ເຂົ້າຮ່ວມມີທ່ານຫົວໜ້າກົມປົກປ້ອງແຮງງານ, ຮອງຫົວໜ້າຫ້ອງການ ແລະ ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ຈອງ ບຢອງຊູ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດເກົາຫຼີ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ສະເໜີຈຸດປະສົງໃນການເຂົ້າພົບໃນຄັ້ງນີ້ ເພື່ອເຂົ້າຢ້ຽມຄຳນັບ ແລະ ສະແດງຄວາມຊົມເຊີຍໃນໂອກາດທີ່ທ່ານ ຄຳພອຍ ວັນນະສານ ໄດ້ມາຮັບໜ້າທີ່ໃໝ່ ເປັນປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ແລະ ອວຍພອນເນື່ອງໃນໂອກາດສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 140 ປີ ວັນທີ 1 ພຶດສະພາ ປີ 1886 ຫາວັນທີ 1 ພຶດສະພາ 2026. ໃນໂອກາດນີ້ ທ່ານ ຄຳຜອຍ ວັນນະສານ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ. ຈາກນັ້ນ ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ກໍໄດ້ລາຍງານສະພາບກ່ຽວກັບພາລະບົດບາດ, ສິດ, ໜ້າທີ່ຂອງສະຫະພັນກຳມະບານລາວ ແລະ ການເຄື່ອນໄຫວວຽກງານຂອງກຳມະບານໃນໄລຍະຜ່ານມາ. ພ້ອມດຽວກັນນີ້ກໍຍັງໄດ້ປຶກສາຫາລືແຜນການຮ່ວມມືກັນໃນຕໍ່ໜ້າຕື່ມອີກ. ທີ່ຜ່ານໄປນັ້ນກໍແມ່ນຂ່າວໃນໄລຍະທຳອິດ. ກ່ອນຈະໄປຮັບຊົມຂ່າວຕໍ່ໄປ, ພວກເຮົາຊິມາສະເຫຼີຍຄຳຕອບຈາກຄຳຖາມທີ່ໄດ້ຖາມໃນລາຍການທີ່ຜ່ານມາ. ເຊິ່ງຄຳຖາມກໍມີຢູ່ວ່າ, ເພື່ອສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 140 ປີ, ສະຫະພັນກຳມະບານລາວເຮົາໄດ້ຈັດກິດຈະກຳຫຍັງແດ່? ຄຳຕອບທີ່ຖືກຕ້ອງແມ່ນ ສະຫະພັນກຳມະບານລາວໄດ້ຈັດຫຼາຍກິດຈະກຳ ເປັນຕົ້ນແມ່ນກິດຈະກຳຍ່າງເພື່ອສຸຂະພາບ, ຈັດປາຖະກະຖາຕ່າງໆ, ລົງພົບປະຢ້ຽມຢາມກຳມະກອນຕາມໂຮງຈັກໂຮງງານ, ຈັດກິດຈະກຳບໍລິຈາກເລືອດເພື່ອສັງຄົມ ແລະ ກິດຈະກຳແຂ່ງຂັນສີມືແຮງງານອື່ນໆ. ຂໍຂອບໃຈບັນດາທ່ານທີ່ໂທເຂົ້າມາຮ່ວມຫຼິ້ນກິດຈະກຳກັບພວກເຮົາ. ຕໍ່ໄປເຊີນທ່ານຮັບຊົມຂ່າວໃນໄລຍະທີສອງກັນຕໍ່. ກອງປະຊຸມກະກຽມການຈັດການແຂ່ງຂັນສີມືແຮງງານແຫ່ງຊາດຄັ້ງທີ 5 ແລະ ການເຂົ້າຮ່ວມການແຂ່ງຂັນສີມືແຮງງານອາຊຽນຄັ້ງທີ 15 ເພື່ອປຶກສາຫາລືກ່ຽວກັບແຜນການເຄື່ອນໄຫວ ແລະ ສາຂາວິຊາທີ່ຈັດການແຂ່ງຂັນສີມືແຮງງານ ໄດ້ຈັດຂຶ້ນໃນວັນທີ 11 ພຶດສະພາ 2026 ຢູ່ທີ່ກະຊວງແຮງງານ ແລະ ສະຫວັດດີການສັງຄົມ. ໂດຍການເປັນປະທານຂອງທ່ານ ພົງໄຊສັກ ອິນທາລາດ ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ມີທ່ານ ວິໄລ ວົງຄະເສີມ ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ທ່ານ ປະລິນຍາເອກ ໄຊບັນດິດ ລາຊະພົນ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ມີບັນດາທ່ານຫົວໜ້າກົມ, ຮອງຫົວໜ້າກົມ, ສະຖາບັນ, ສູນ, ຫົວໜ່ວຍແຮງງານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມໄດ້ຕີລາຄາຄືນດ້ານດີ, ຂໍ້ສະດວກ ແລະ ຂໍ້ຫຍຸ້ງຍາກໃນການຈັດຕັ້ງການແຂ່ງຂັນຄັ້ງທີ່ຜ່ານມາ, ເພື່ອນຳມາປັບປຸງແກ້ໄຂ ແລະ ຖອດຖອນບົດຮຽນ, ເຮັດໃຫ້ການຈັດການແຂ່ງຂັນສີມືແຮງງານຄັ້ງນີ້ມີການພັດທະນາທີ່ດີຂຶ້ນກວ່າເກົ່າ, ເຊິ່ງການຈັດການແຂ່ງຂັນສີມືແຮງງານເປັນບາດກ້າວສຳຄັນສູ່ມາດຕະຖານສີມືແຮງງານລະດັບພາກພື້ນ ໃນການກະຕຸ້ນການພັດທະນາ ແລະ ທ່າແຮງຄວາມສາມາດຂອງແຮງງານລາວ, ອັນນຳໄປສູ່ການສ້າງມູນຄ່າເພີ່ມທາງດ້ານເສດຖະກິດ ແລະ ການແຂ່ງຂັນຂອງປະເທດບົນເວທີພາກພື້ນ ແລະ ສາກົນ, ລວມທັງເປັນເວທີໃຫ້ນັກຮຽນວິຊາຊີບໄດ້ສະແດງຄວາມຮູ້ຄວາມສາມາດດ້ານທັກສະສີມືແຮງງານ ແລະ ມີລະບຽບວິໄນໃນການອອກແຮງງານຢ່າງເຂັ້ມງວດ, ມີຄຸນສົມບັດສິນທຳປະຕິວັດ ບວກກັບຫົວຄິດປະດິດສ້າງ, ຄວາມຮັບຜິດຊອບໃນໜ້າທີ່ວຽກງານ ແລະ ການພັດທະນາສີມືແຮງງານໃຫ້ດີຂຶ້ນ. ໃນວັນທີ 12 ພຶດສະພາ 2026 ນີ້, ຢູ່ທີ່ຫ້ອງປະຊຸມສາຂາທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພາກເໜືອ ແຂວງຊຽງຂວາງ ໄດ້ຈັດກອງປະຊຸມແລກປ່ຽນບົດຮຽນວຽກງານກຳມະບານ ລະຫວ່າງສະຫະພັນກຳມະບານແຂວງຊຽງຂວາງ, ແຂວງຄຳມ່ວນ, ແຂວງຫົວພັນ ແລະ ຫ້ອງການກຳມະບານກອງທັບຄັ້ງທີ 3 ຢ່າງເປັນທາງການ, ໂດຍການເປັນກຽດເຂົ້າຮ່ວມຂອງທ່ານ ຄຳຫຼ້າ ແກ້ວດາວັນ ກຳມະການພັກແຂວງ, ຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ປະທານສະຫະພັນກຳມະບານແຂວງຊຽງຂວາງ, ມີທ່ານນາງ ອາລີ ບົວຈູມ ກຳມະການພັກແຂວງ, ຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ປະທານສະຫະພັນກຳມະບານແຂວງຄຳມ່ວນ, ທ່ານພັນເອກ ສຸວັນນີ ດວງປະເສີດ ຫົວໜ້າຫ້ອງການກຳມະບານກອງທັບ, ທ່ານນາງ ສິມພອນ ປັນຍາບຸນ ຮອງປະທານສະຫະພັນກຳມະບານແຂວງຫົວພັນ, ພ້ອມດ້ວຍຄະນະຜູ້ແທນຈາກທັງສີ່ພາກສ່ວນເຂົ້າຮ່ວມ. ຈຸດປະສົງກໍເພື່ອຮັດແໜ້ນຄວາມສາມັກຄີ ແລະ ຍົກສູງຂີດຄວາມສາມາດໃນການເຄື່ອນໄຫວວຽກງານວິຊາສະເພາະ, ໂດຍສະເພາະແມ່ນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງຕົນໃຫ້ມີປະສິດທິພາບ. ໃນກອງປະຊຸມ, ແຕ່ລະພາກສ່ວນໄດ້ພ້ອມກັນລາຍງານສະພາບການເຄື່ອນໄຫວວຽກງານທີ່ພົ້ນເດັ່ນໃນໄລຍະທີ່ຜ່ານມາ, ໂດຍສະເພາະແມ່ນການສຶກສາອົບຮົມການເມືອງແນວຄິດໃຫ້ສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານ ໃຫ້ມີຄວາມອຸ່ນອຽນທຸ່ນທ່ຽງ ແລະ ເຊື່ອໝັ້ນຕໍ່ການນຳພາຂອງພັກ, ການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ ແລະ ຜູ້ອອກແຮງງານ. ຂະບວນແຂ່ງຂັນຫ້າເປັນເຈົ້າທີ່ຕິດພັນກັບວຽກງານສະເພາະຂອງແຕ່ລະທ້ອງຖິ່ນ ແລະ ກົມກອງກອງທັບ. ພ້ອມນີ້, ບັນດາຜູ້ແທນກອງປະຊຸມໄດ້ສົນທະນາແລກປ່ຽນບົດຮຽນຢ່າງກົງໄປກົງມາ ກ່ຽວກັບຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ວິທີການແກ້ໄຂບັນຫາຕ່າງໆທີ່ເກີດຂຶ້ນໃນການຈັດຕັ້ງປະຕິບັດວຽກງານຕົວຈິງ, ເພື່ອຖອດຖອນບົດຮຽນໃຫ້ກັນແລະກັນ, ແນໃສ່ເຮັດໃຫ້ວຽກງານກຳມະບານໃນແຕ່ລະແຂວງ ແລະ ໃນຖັນແຖວກອງທັບມີການຫັນປ່ຽນໃໝ່ທີ່ດີຂຶ້ນ. ໃນຕອນທ້າຍ, ທັງສີ່ພາກສ່ວນໄດ້ເຊັນບົດບັນທຶກຊ່ວຍຈຳ ເພື່ອສືບຕໍ່ປະສານສົມທົບ, ພົວພັນຮ່ວມມື ແລະ ແລກປ່ຽນຂໍ້ມູນຂ່າວສານນຳກັນຢ່າງເປັນປົກກະຕິ ເພື່ອພ້ອມກັນສ້າງຂະບວນການກຳມະບານໃຫ້ມີຄວາມເຂັ້ມແຂງ, ໜັກແໜ້ນ ແລະ ກາຍເປັນກຳລັງແຮງທີ່ສຳຄັນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຮຸ່ງເຮືອງສີວິໄລ. ໃນວັນທີ 12 ພຶດສະພາ 2026 ນີ້, ຢູ່ທີ່ຫ້ອງຮັບແຂກຫ້ອງວ່າການແຂວງ, ຄະນະຜູ້ແທນຈາກສະຫະພັນກຳມະບານແຂວງຄຳມ່ວນ, ແຂວງຫົວພັນ ແລະ ຫ້ອງການກຳມະບານກອງທັບ ໄດ້ເຂົ້າພົບປະຢ້ຽມຢາມ ແລະ ເຮັດວຽກຮ່ວມກັບທ່ານ ເພັດສະໝອນ ດາວວົງສອນ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງຊຽງຂວາງ, ນຳພາໂດຍທ່ານນາງ ອາລີ ບົວຈູມ ກຳມະການພັກແຂວງ, ປະທານສະຫະພັນກຳມະບານແຂວງຄຳມ່ວນ ພ້ອມດ້ວຍຄະນະຜູ້ແທນຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນການພົບປະຄັ້ງນີ້, ທ່ານນາງ ອາລີ ບົວຈູມ ຕາງໜ້າຄະນະຜູ້ແທນ ໄດ້ກ່າວສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ, ພ້ອມທັງແຈ້ງຈຸດປະສົງໃນການມາຢ້ຽມຢາມໃນຄັ້ງນີ້ ແມ່ນເພື່ອເປັນການຮັດແໜ້ນຄວາມສາມັກຄີ ແລະ ແລກປ່ຽນບົດຮຽນກ່ຽວກັບການເຄື່ອນໄຫວວຽກງານກຳມະບານ, ວຽກງານການເມືອງແນວຄິດ ກໍຄືການປົກປ້ອງສິດຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ ແລະ ກຳມະກອນ ລະຫວ່າງແຂວງຕໍ່ແຂວງ ໃຫ້ມີຄວາມເຂັ້ມແຂງຂຶ້ນເລື້ອຍໆ. ໃນໂອກາດດຽວກັນນີ້, ທ່ານ ເພັດສະໝອນ ດາວວົງສອນ ກໍໄດ້ກ່າວສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງຕໍ່ການມາຢ້ຽມຢາມຂອງຄະນະຜູ້ແທນໃນຄັ້ງນີ້. ທ່ານໄດ້ຍົກໃຫ້ເຫັນເຖິງຄວາມສຳຄັນຂອງວຽກງານກຳມະບານທີ່ຕ້ອງໄດ້ປະສານສົມທົບກັນຢ່າງກົມກຽວ ເພື່ອສ້າງຄວາມສາມັກຄີເປັນປຶກແຜ່ນ ແລະ ຊຸກຍູ້ການພັດທະນາເສດຖະກິດສັງຄົມຂອງທ້ອງຖິ່ນ. ພ້ອມນັ້ນ, ທ່ານຍັງໄດ້ອວຍພອນໃຫ້ຄະນະຜູ້ແທນຈົ່ງປະສົບຜົນສຳເລັດໃນການເຄື່ອນໄຫວວຽກງານຢູ່ແຂວງຊຽງຂວາງ ແລະ ເດີນທາງກັບຄືນດ້ວຍຄວາມສະຫວັດດີພາບ. ການພົບປະຄັ້ງນີ້ໄດ້ດຳເນີນໄປດ້ວຍບັນຍາກາດແຫ່ງຄວາມໄມຕີຈິດມິດຕະພາບ ແລະ ຄວາມສາມັກຄີອັນສະໜິດແໜ້ນລະຫວ່າງການນຳແຂວງ ແລະ ບັນດາອົງການຈັດຕັ້ງກຳມະບານຈາກແຂວງຄຳມ່ວນ, ແຂວງຫົວພັນ ແລະ ຫ້ອງການກຳມະບານກອງທັບ. ທ່ານສາມາດຕິດຕາມຮັບຊົມການເຄື່ອນໄຫວວຽກງານກຳມະບານລາວ ຜ່ານທາງລາຍການກຳມະບານລາວ ເຊິ່ງອອກອາກາດທຸກໆວັນເສົາ ໃນເວລາ 16 ໂມງ ຫາ 16 ໂມງ 30 ທາງໂທລະພາບກອງທັບປະຊາຊົນລາວ ຫຼືຈະຕິດຕາມຜ່ານທາງອອນລາຍເຟສບຸກ ກໍຄືເພຈສື່ກຳມະບານ ແລະ ໃນຢູທູບກໍແມ່ນກຳມະບານລາວ. ຕໍ່ໄປເຊີນທ່ານຮັບຊົມສິ່ງດີໆຈາກທາງລາຍການ. NSV ຄອມພິວເຕີ ຜູ້ຊ່ວຍຄູ່ໃຈດ້ານໄອທີ. ເຄີຍບໍ່ ຄອມພິວເຕີຄ້າງ, ປຣິນເຕີໃຊ້ງານບໍ່ໄດ້, ໂຟໂຕກັອບປີ້ມີບັນຫາ? ຢ່າໄປກັງວົນກັບອຸປະກອນຮັບໃຊ້ຂອງທ່ານເລີຍ. ໃຫ້ບໍລິສັດ NSV ຄອມພິວເຕີ ເປັນຜູ້ຊ່ວຍຄູ່ໃຈຂອງທ່ານ. ບໍລິສັດ NSV ຄອມພິວເຕີ ບໍລິການເຄື່ອງໄອທີຄຸນນະພາບດີ, ທັນສະໄໝ, ມີໃຫ້ເລືອກຫຼາກຫຼາຍ, ຕອບໂຈດທຸກການໃຊ້ງານ, ບໍ່ວ່າຈະເປັນນັກຮຽນ, ນັກສຶກສາ, ວຽກງານບໍລິຫານຕ່າງໆ, ຂາຍ ແລະ ສ້ອມແປງອຸປະກອນໄອທີທຸກຊະນິດ ເຊັ່ນ ຄອມພິວເຕີ, ໂນ້ດບຸກ, ຕັ້ງໂຕະ, ເຄື່ອງພິມ, ໂຟໂຕກັອບປີ້ ແລະ ອື່ນໆອີກຫຼວງຫຼາຍ, ໂດຍທີມຊ່າງຜູ້ຊຳນານງານ, ສະດວກວ່ອງໄວ, ຮັບປະກັນຄຸນນະພາບ. ພວກເຮົາຍັງມີເຄື່ອງໃຊ້ສຳລັບຫ້ອງການຄົບວົງຈອນ, ມາທີ່ນີ້ບ່ອນດຽວ ໄດ້ຄົບທຸກຢ່າງເລີຍ. NSV ຄອມພິວເຕີ ເຂົ້າໃຈທຸກຄວາມຕ້ອງການຂອງທ່ານ, ບໍລິການວ່ອງໄວທັນໃຈດ້ວຍຮອຍຍິ້ມ. ຢາກໄດ້ເຄື່ອງໃໝ່, ຢາກສ້ອມແປງເຄື່ອງເກົ່າ, ຄິດຮອດ NSV ຄອມພິວເຕີ ຄົບທຸກເລື່ອງໄອທີ. ຢ່າລໍຊ້າ, ໂທສອບຖາມຂໍ້ມູນເພີ່ມເຕີມ ຫຼື ເຂົ້າມາໃຊ້ບໍລິການກັບພວກເຮົາໄດ້ທີ່ NSV ຄອມພິວເຕີ ຕັ້ງຢູ່ບ້ານເກົ້າຍອດ, ຖະໜົນສາມແສນໄທ, ເມືອງສີສັດຕະນາກ, ນະຄອນຫຼວງວຽງຈັນ. ຕິດຕໍ່ສອບຖາມໂທ 021 252 483 ຫຼື ໂທມືຖື 020 5551 7028 ແລະ 020 2220 6973. ບໍລິການດ້ວຍຮອຍຍິ້ມທີ່ຈິງໃຈ ຕ້ອງ NSV ຄອມພິວເຕີ ເຄື່ອງໃຊ້ຫ້ອງການຄົບວົງຈອນເທົ່ານັ້ນ. ອົງການປະກັນສັງຄົມແຫ່ງຊາດ ຫຼື ອປສ ສ້າງຕັ້ງຂຶ້ນໂດຍລັດຖະບານ, ເຄື່ອນໄຫວພາຍໃຕ້ການຊີ້ນຳຂອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ມີກົງຈັກບໍລິຫານຢູ່ຂັ້ນສູນກາງ ແລະ ທ້ອງຖິ່ນ, ມີໜ້າທີ່ຈັດຕັ້ງປະຕິບັດກົດໝາຍວ່າດ້ວຍການປະກັນສັງຄົມ ເພື່ອຄ້ຳປະກັນສິດຜົນປະໂຫຍດດ້ານສະຫວັດດີການ ໃຫ້ແກ່ຊາວຜູ້ອອກແຮງງານ ທັງພາກລັດ ແລະ ເອກະຊົນ, ຜູ້ເຮັດວຽກຢູ່ວິສາຫະກິດຕ່າງໆ ແລະ ຜູ້ສະໝັກໃຈ ໃນເວລາທີ່ເຂົາເຈົ້າປະສົບເຄາະຮ້າຍ, ເກີດເຫດການຕ່າງໆ ເຊັ່ນ ການເຈັບເປັນ, ເກີດອຸບັດຕິເຫດຕ່າງໆ, ເສຍກຳລັງແຮງງານ ຫຼື ເສຍອົງຄະ, ພັກວຽກຍ້ອນປ່ວຍການ, ການເກີດລູກ, ເສຍຊີວິດ ແລະ ໃຫ້ການຄຸ້ມຄອງເມື່ອຜູ້ປະກັນຕົນຮອດອາຍຸກະສຽນບຳນານ. ທຸກການບໍລິການໃນລະບົບປະກັນສັງຄົມແມ່ນບໍ່ມີຄ່າທຳນຽມ. ພວກເຮົາໃຫ້ບໍລິການດ້ວຍຄວາມຈິງໃຈ. ສາຍນ້ຳສ້າງພະລັງງານທຳມະຊາດທີ່ມີທ່າແຮງໃນການຜະລິດໄຟຟ້າຂອງປະເທດລາວ ຕ້ອງມີການວາງແຜນພັດທະນາ, ຈັດສັນຢ່າງເປັນລະບົບຄົບຊຸດ ເພື່ອໃຫ້ເກີດປະໂຫຍດສູງສຸດ. ດ້ວຍຄວາມຮ່ວມແຮງຮ່ວມໃຈຂອງຫຼາຍພາກສ່ວນ, ເຮັດວຽກດ້ວຍຄວາມມຸ່ງໝັ້ນ ເພື່ອການຜະລິດໄຟຟ້າຕອບສະໜອງກັບຄວາມຕ້ອງການການນຳໃຊ້ພາຍໃນ ແລະ ຕ່າງປະເທດຂອງຫຼາຍພາກສ່ວນ. ສ້າງສະຕິປັນຍາຂອງຄົນລຸ້ນໃໝ່ຮັບໃຊ້ໃນອະນາຄົດ, ບໍ່ວ່າຈະເປັນດ້ານກະສິກຳ, ຊົນລະປະທານ, ອຸດສາຫະກຳ, ການທ່ອງທ່ຽວ, ການຄົມມະນາຄົມຂົນສົ່ງ ແລະ ກ້າວໜ້າສູ່ຄວາມທັນສະໄໝ. ໄຟຟ້າລາວ ບໍ່ເຄີຍຢຸດພັດທະນາເພື່ອຄວາມສຸກຂອງຄົນລາວ. ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກສົມຫວັງທັນໃຈ ແມ່ນເປີດໃຫ້ບໍລິການເລີ່ມຕັ້ງແຕ່ວັນທີ 30 ຕຸລາ 2017 ເປັນຕົ້ນມາ. ກຸ່ມລູກຄ້າເປົ້າໝາຍແມ່ນບຸກຄົນທົ່ວໄປ ແລະ ນິຕິບຸກຄົນ. ບໍ່ວ່າຈະເປັນບຸກຄົນ ຫຼື ນິຕິບຸກຄົນກໍສາມາດກູ້ຢືມໄດ້ ແລະ ບໍ່ເລືອກອາຊີບ, ບໍ່ວ່າຈະເປັນພະນັກງານ, ທະຫານ, ຕຳຫຼວດ, ຄູ, ແພດ, ໝໍ, ແມ່ຄ້າຊາວຂາຍ ຫຼື ທຸລະກິດຂະໜາດນ້ອຍ ແລະ ອື່ນໆ. ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກສົມຫວັງທັນໃຈ ເປັນສິນເຊື່ອສຳລັບໃບຕາດິນ, ສິນເຊື່ອສຳລັບພະນັກງານ, ບັດ ATM, ສິນເຊື່ອສຳລັບໜັງສືລົດຈຳຈອດ, ກູ້ຢືມງ່າຍ, ອະນຸມັດໄວ, ດອກເບ້ຍເລີ່ມຕົ້ນ 1.8%. ໂທສອບຖາມຂໍ້ມູນເພີ່ມຕື່ມ, ໂທ 021 33 5034, 020 22 999 666, 020 562 58800. ໃຫ້ບໍລິການວັນຈັນຫາວັນສຸກ. ສະຖານທີ່ຕັ້ງຢູ່ບ້ານດົງຄຳຊ້າງ, ເມືອງຫາດຊາຍຟອງ, ນະຄອນຫຼວງວຽງຈັນ. ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກສົມຫວັງທັນໃຈ, ກູ້ຢືມງ່າຍ, ອະນຸມັດໄວ, ດອກເບ້ຍຕ່ຳ, ສະດວກສະບາຍ, ບໍ່ຫຍຸ້ງຍາກໃນການປະກອບເອກະສານ. ສູນກາງສະຫະພັນກຳມະບານລາວ ມີເບີສາຍດ່ວນໃຫ້ຄຳປຶກສາທາງດ້ານແຮງງານ ໃຫ້ແກ່ກຳມະກອນ, ຜູ້ອອກແຮງງານ ແລະ ຜູ້ໃຊ້ແຮງງານ ໂດຍບໍ່ເສຍຄ່າ ຜ່ານໂທລະສັບໝາຍເລກ 1512. ທ່ານສາມາດປຶກສາ ແລະ ສອບຖາມຂໍ້ມູນເພີ່ມຕື່ມໄດ້ໃນວັນຈັນຫາວັນສຸກ ຫຼື ຈະເຂົ້າມາຫ້ອງການສູນກາງສະຫະພັນກຳມະບານລາວ, ສະຫະພັນກຳມະບານແຂວງ, ສະຫະພັນກຳມະບານເມືອງ ໃນວັນ ແລະ ເວລາລາຊະການ. ຄວາມຈຳເປັນໃນການໃສ່ເຄື່ອງປ້ອງກັນແຮງງານ. ການອອກແຮງງານທີ່ປອດໄພ ຕ້ອງໃສ່ເຄື່ອງປ້ອງກັນແຮງງານທຸກຄັ້ງ. ການອອກແຮງງານທີ່ບໍ່ໃສ່ເຄື່ອງປ້ອງກັນແຮງງານ ອາດກໍ່ໃຫ້ເກີດອຸບັດຕິເຫດ ແລະ ພະຍາດອາຊີບຕາມມາ. ດ້ວຍຄວາມຫ່ວງໃຍຈາກສູນກາງສະຫະພັນກຳມະບານລາວ. ການປົກປ້ອງທາງສັງຄົມໝາຍເຖິງການສາມາດເຂົ້າເຖິງການບໍລິການດ້ານສາທາລະນະຕ່າງໆຂອງທຸກກຸ່ມຄົນໃນສັງຄົມ, ເຂົ້າເຖິງສິ່ງອຳນວຍຄວາມສະດວກຕ່າງໆທີ່ລັດຖະບານຈັດຂຶ້ນ ເຊັ່ນ ການຮັກສາສຸຂະພາບ, ການສຶກສາ, ສະຫວັດດີການ ແລະ ສິ່ງອຳນວຍຄວາມສະດວກທີ່ຈຳເປັນຕໍ່ການດຳລົງຊີວິດຂອງປະຊາຊົນບັນດາເຜົ່າ. ການປົກປ້ອງທາງສັງຄົມແມ່ນການພັດທະນາທີ່ມີຫຼາຍຮູບແບບ ຫຼື ເປັນວົງຈອນຊີວິດໜຶ່ງທີ່ກ່ຽວຂ້ອງກັບການດຳລົງຊີວິດຂອງທຸກຄົນ, ແມ່ນວິທີການພັດທະນາພື້ນຖານໂຄງລ່າງສາທາລະນະປະໂຫຍດໂດຍລັດຖະບານ, ການໃຫ້ສະຫວັດດີການແຮງງານ, ການສະໜອງການອຸດໜູນລາຍຮັບໃຫ້ກັບຜູ້ທຸກຍາກ, ຜູ້ດ້ອຍໂອກາດ, ການສະໜັບສະໜູນຂໍ້ມູນຂ່າວສານທາງດ້ານແຮງງານ, ການສ້າງໃຫ້ມີວຽກເຮັດງານທຳ, ຮັບປະກັນການປິ່ນປົວສຸຂະພາບທີ່ຈຳເປັນຂັ້ນພື້ນຖານທີ່ມີຄຸນນະພາບ ແລະ ຄ້ຳປະກັນລາຍໄດ້ຂອງຊາວຜູ້ອອກແຮງງານ. ຢຸດຄ້າ. ຢຸດຜະລິດ. ຢຸດເສບ. ຢຸດຄ້າ. ຢຸດຂົນສົ່ງ. ຢຸດຜະລິດ. ຢຸດເສບ. ຢຸດເສບ. ຢຸດ. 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 ຢຸດຜະລິດ, ຢຸດຄ້າຂາຍຂົນສົ່ງ, ຢຸດເສບຢາເສບຕິດ ເພື່ອຊີວິດທີ່ສົດໃສ, ສັງຄົມສະຫງົບ ແລະ ປອດໄພ. ຢຸດ! ຮ່ວມແຮງຮ່ວມໃຈຕ້ານໄພຢາເສບຕິດ. ຢາເສບຕິດເປັນພິດເປັນໄພ, ຜູ້ເສບຕາຍ, ຜູ້ຂາຍຕິດຄຸກ, ຜູ້ທຸກໃຈຄືພໍ່ແມ່ ແລະ ສັງຄົມ. ຮັກຊີວິດຢ່າຄິດລອງຢາ, ຈົ່ງຮ່ວມແຮງຮ່ວມໃຈກັນ ສະກັດກັ້ນ ຕໍ່ຕ້ານຢາເສບຕິດໃຫ້ໝົດໄປຈາກສັງຄົມລາວ. ດ້ວຍຄວາມຫ່ວງໃຍຈາກກະຊວງປ້ອງກັນຄວາມສະຫງົບ. ກັບເຂົ້າມາພົບກັນໃນໄລຍະສຸດທ້າຍຂອງລາຍການ. ສຳລັບກິດຈະກຳຖາມຕອບທ້າຍລາຍການຂອງພວກເຮົາໃນມື້ນີ້, ຄຳຖາມຖາມວ່າ ເບີສາຍດ່ວນ 1512 ຂອງສູນກາງສະຫະພັນກຳມະບານລາວ ແມ່ນສາມາດໂທມາປຶກສາຫຍັງໄດ້ແດ່? ຖ້າທ່ານໄດ້ຮູ້ຄຳຕອບແລ້ວ ສາມາດໂທມາໄດ້ທີ່ເບີ 99986446. ທ່ານຜູ້ຊົມ, ວັນກຳມະກອນສາກົນ ບໍ່ແມ່ນເປັນພຽງແຕ່ວັນພັກຜ່ອນເທົ່ານັ້ນ, ແຕ່ຍັງແມ່ນສັນຍະລັກແຫ່ງຄວາມສາມັກຄີ, ການຕໍ່ສູ້ເພື່ອຄວາມຍຸຕິທຳ ແລະ ສິດທິມະນຸດຂອງພວກແຮງງານ. ຂອບໃຈບັນດາທ່ານທີ່ຕິດຕາມຮັບຊົມ. ສຳລັບມື້ນີ້ ຂ້າພະເຈົ້າ ແລະ ທີມງານຂໍລາໄປກ່ອນ. ສະບາຍດີ.